ກາບທັກທາຍສະບາຍດີ ແລະ ສະຫວັດດີໝູ່ສູ່ທຸກຄົນ ພົບກັບຂ້າພະເຈົ້າ ເກົ່າຊ່ອງປາຍໂຄສະນານະ ກັບບັນຍາກາດຕອນຄ່ຳໆ ທຸກຄົນ. ມື້ນີ້ກະຊິໄປຫາພັນຮ້ອຍທຸກຄົນ ເພາະວ່າເພິ່ນກະເປັນໄຂ້ເລີຍ ຕັ້ງແຕ່ເອົາເນື້ອໝູລົງມາທຸກຄົນ ແບກເຕັມທີ່ໃຜມັນນະ. ຖືວ່າທາງພັນຮ້ອຍເພິ່ນກະຢາກຊ່ອຍເຮົາຢູ່ ເພິ່ນວ່າກັນ ເພິ່ນບໍ່ໄຫວຄືກັນ ເພິ່ນກະໄດ້ ເພາະວ່າເພິ່ນມີຫົວທຸກຄົນ ມີຫົວນຳ ແລ້ວກະຂາຫຼັງ ຂາໜຶ່ງ ແລ້ວກະຊີ້ນສັນນະ ເພິ່ນຫາບມາ ໂອ້ຍ ເຕັມທີ່ໃຜມັນ ເອົາມາໝູ 100 ກວ່າໂລ ເຕັມທີ່ເຮົາກໍເກືອບບາລິເລີຍ ຈົນວ່າຊູນບໍ່ໄດ້ທຸກຄົນເອີຍ ຈົນກິນຢາແກ້ປວດ ຄວາມໜັກ ຄວາມທໍລະມານ ເອົາມາຄົນສາມຄົນ ພໍແຮງ. ມື້ນີ້ເພິ່ນວ່າໃຫ້ໂທຫາ ເພິ່ນວ່າໃຫ້ທີມງານມາເດີ ແຕ່ວ່າທາງທີມງານພັນກະປູເພິ່ນກໍບໍ່ຢູ່ທຸກຄົນ ເພິ່ນກໍຂຶ້ນພູນະ ກໍເລີຍບໍ່ມີໃຜ. ທາງທີມງານກໍຄາເບິດ ຊ່ວງນີ້ຊ່ວງກົນມັນທຸກຄົນ ທາງທີມງານອອກໄປກົນມັນເບິດເນາະ ແຕ່ວ່າເຮົາກໍຊວນເບິດແຫຼະ ກໍເລີຍໄປຫາເພິ່ນກ່ອນ. ອີກຢ່າງເພິ່ນກໍໄຂ້ແດ່ ໄປຫາເພິ່ນ ເພິ່ນວ່າຢູ່ຖຽງນາເດ້ຈານ ກໍເລີຍເຮົາຊິໄປຫາເພິ່ນຢູ່ຖຽງນານີ້ແຫຼະ. ໄປຫາເພິ່ນກ່ອນທຸກຄົນ ເພິ່ນວ່າມາແກມຫົວໝູ ຫົວໝູເພິ່ນໄດ້ແຫຼະ ຈັກຊິເຫຼືອຊ່ຳໃດພວກເພິ່ນເອີຍ ເພາະວ່າເພິ່ນກໍຈົນຖືກຄີງໄຂ້ ເຮົາກໍບໍ່ຢາກໄປແລ້ວ ແຕ່ວ່າໄປເບິ່ງເພິ່ນກ່ອນ ເບິ່ງເພິ່ນ ເພິ່ນໄຂ້ນະ ຄວາມເປັນຫ່ວງເປັນໃຍແຫຼະ. ໂອ້ ເພິ່ນຈັດໃຫ້ຮອບນີ້ ໂອ້ຍ ເບິດອີເຄງເລີຍທຸກຄົນ ເຈົ້າຖິ່ນເລີຍໄດ໋ ໝູໂຕນັ້ນ ເພາະວ່າ ໂອ້ ຫຳນີ້ຈົນດຳຂະລືເລີຍ ຫຳນີ້ເຕັມກົ້ນເລີຍ ເບິດໃຫຍ່ ບໍ່ມີໃຜກ້າແຢມເລີຍເຂດນັ້ນ ເບິດໃຫຍ່ເລີຍ ຫາມສາມຄົນ ສອງຄົນນີ້ບໍ່ລອດ ສາມຄົນ ສີ່ຄົນອາດຊິໄຫວຢູ່ທຸກຄົນ ໄຫວແຕ່ແບບຊິໄປບໍ່ໄກ ປະມານ 40-50 ແມັດນີ້ຕ້ອງປົງ ຄວາມໜັກ. ໂອ້ ຮອບນີ້ໃຫຍ່ອີ່ຫຼີໝູໂຕນີ້ ແຕ່ຈັກສາຍພັນ ມັນມີຫຼາຍສາຍພັນເດ້ ໝູປ່າກໍໄດ້ ມີຫຼາຍ ບາງໂຕກໍໂຕໜ້າແຫຼມໆ ທຸກຄົນ ບາງຄົນກໍໜ້າໃຫຍ່ໆ ແຕ່ວ່າໜ້າບໍ່ແຫຼມປານໃດ. ໂອ້ ຫຼາຍ ຫຼາຍໝູພັນ ໝູປ່ານີ້ຫຼາຍ ຫຼາຍສາຍພັນ. ຖືວ່າເຮົາຊວນທີມງານເຮົາໄປແລ້ວ ຖືວ່າເຮົາຊວນທີມງານເຮົາໄປແລ້ວ ແຕ່ວ່າທີມງານເຮົາກໍຄາ ເພາະວ່າພວກເພິ່ນກໍກຽມອັນນັ້ນ ເນື້ອງົວຢູ່ບ້ານທຸກຄົນ ເພາະວ່າງົວເພິ່ນຂ້າມາ ເພິ່ນວ່າກຽມກັນນີ້ຈັນ ແຕ່ວ່າເຮົາກໍເອີ້ນວ່າໄປຫາທີມງານເຮົາກ່ອນ ເພາະວ່າເພິ່ນກໍຊິອອກມາຫາຢູ່ນາທຸກຄົນ ແລ້ວກໍໃຫ້ໄປແກມຫົວງົວ ຫົວໝູນຳ ກໍເລີຍມາຫາເພິ່ນກ່ອນ ຢູ່ຖຽງນາແຫຼະ. ຕອນນີ້ກໍເຮົາກໍມາຮອດຖຽງພັນຮ້ອຍທຸກຄົນເດີ ແຕ່ວ່າທັນເຫັນເພິ່ນອອກມາ ເພາະວ່ານັດກັນ ເພິ່ນວ່າຊິເອົາມານັ່ງຫຼິ້ນຢູ່ນີ້ນະທຸກຄົນ ວ່າບັນຍາກາດກະຕອນແລງຄືເຫັນນະທຸກຄົນ ອາກາດເຢັນໆນະ ຊ່ວງນີ້ກະຍັງທັນ ອາກາດທັນຮ້ອນປານໃດ ຖ້າອາກາດຮ້ອນນີ້ຊິມ່ວນໄປພູໄປຜາທຸກຄົນເອີຍ. ດຽວຊິໂທຫາເພິ່ນກ່ອນ. ສາຍໂສດເນາະ ອູ່ກໍບໍ່ໄດ້ກູ້ໄດ໋ ນອນປະຈຳເລີຍ. ໂອ້ ເຮັດຄືນອນເລີຍໄດ໋ນີ້ ມີງູເຫົ່າຈັກຢູ່ນີ້ເວີຍ. ມາ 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 ຮະ ຄືເນົ່າໄປຈັ່ງໃດ? ເນົ່າບໍ່? ບໍ່ແມ່ນມາແລ້ວກໍເມົາບໍ່? ໂອ້ ຄືຢ້ານແມ່ນແຫຼະ ຂ້ອຍເມືອແຕ່ເວັນບໍ່ໄດ້ເນົ່າໃດ ເພິ່ນຢ້ານຄ່ຳເອົາມາ ຄ່ຳຈະໄດ້ເວັນກວ່ານີ້ຈະໜ້ອຍ ເອົາມາຈະຖືກກິນ. ໂອ້ ຂຶ້ນມາ ຂຶ້ນມາ ມືດຕື່ນໆນີ້ ເດ້ ເຫຼືອຫຼາຍໆ ຈະໄດ້ກຳລັງມາ ຖ້າຈົນເມື່ອຍ ຮະ ໃສ່ ອອກມາ ອອກມາ ອອກມາຈະໄດ້ເຫັນຈົນຫຍັງ ເອົ້າ ເຫຼືອແຕ່ໜັງມັນແຫຼະ ແກ້ມ. ໂອ້ ແກ້ມໝູເນົ່າ ໝູເນົ່າ ໃຊ່ບໍ່ເປັນ ແບ່ງແຕ່ເວັນເມືອຄ່ຳບໍ່ຈັກ. ໂອ້ ຂ້ອຍຫັ້ນຕື່ນມາຍາມເຊົ້າ ຈັ່ງອີແມວອະ ເຂົາແຂ້ວມັນກໍຈັ່ງພັນ. ໂອ້ ຕົວອ້າຍເຂົາພັນຫຸ່ນເບິດແຂ້ວມັນ. ໂອ້ ເຂົາແມ່ວ່າ ຕົ້ມໄວ້ແລ້ວບໍ່ນີ້ບໍ່? ຕົ້ມແລ້ວ. ໂອ້ ມາແກງ ກະຊິໃຫ້ໝູ່ອັນນັ້ນມາແຄດຢູ່ມາກິນກະ ເມືອກະມີແຕ່ກະດູກກະຫຼອນ ມີແຕ່ຫົວຫຼອນ. ໂອ້ຍ ເຕັງວ່າ ໝູ່ຂົ້ວເບິດເລີຍເນາະ ໝູ່ຂົ້ວເບິດແລ້ວ ແຂ້ວມັນກະຫັກ. ໂອ້ ລຸກຂຶ້ນມາ ໂອ້ ເຕັງວ່າ ກໍເລີຍບໍ່ປາກ ໃສ່ຊິໃຫ້ໝູ່ມາກິນ ກໍໝູ່ມີແຕ່ຫົວ ບໍ່ໄດ້ຊ້ຳບໍ່ແຂ້ວ ໝາກເບີມັນກໍບໍ່ໄດ້ເວີຍ ບໍ່ໄດ້ ມີແຕ່ ເອົາວ່າປາດໄວ້ໃຫ້ເຮົາເດີ ໝາກເບີໝາກຄໍບໍ່ ຊິໄປເວົ້າໝາກເບີໝາກວ່າ ລືມເບິດເລີຍເນາະ. ແຊບບໍ່ແຊບເລີຍນີ້. ໂອ້ ຊິເອົາມາຫຼາຍເດີເວີຍ. ໂອ້ຍ ຊິເວົ້າຫຍັງຫຼາຍຊັ້ນ. ແພດຍຸ້ຍເພິ່ນດັງໄຟ ຈີ່ໜັງບໍ່? ໜັງກອບ ໜັງກອບ ໃຊ່ເລີຍ. ໂອ້ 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 ໜັງກອບຫຼືໜັງເນົ່ານະ? ໜັງເນົ່າ. ໂອ້ຍ ຊ່ວງໃດກໍເພິ່ນເຮັດໄດ້ແລ້ວ ໄດ້ມາງາມໆໜຶ່ງໄດ໋ ບໍ່ໄດ້ເນົ່າໄດ໋ ຕອນນີ້ກໍເມືອຍັງໄດ໋. ເອີ ເຈົ້າເມືອກ່ອນຂ້ອຍ. ໂອ້ຍ ກໍເມືອແລ້ວ ຂ້ອຍຈົນຄ່ຳໄດ້ຊ່ຳນີ້ແລ້ວຂ້ອຍມາ. ຂ້ອຍກໍເມົາກໍເມື່ອຍຂ້ອຍ. ເຈົ້າ ອັນນີ້ໜັງກອບເອີຍ ແຕ່ຍັງ ເພິ່ນຍັງເດ້ ໜັງວະ. ໂອ້ ລ້າງມືຕິລູກພີ່. ໂອ້ ລ້າງ ລ້າງມາບໍ່ແຫ້ງ. ໂອ້ຍ ໄປລ້າງກ່ອນ. ໂອ້ຍ ມາໃສ່ເລີຍ ມາແຕ່ໃນບ້ານ. ໂອ້ ມະນາວ ມະນາວຢາກລ້າງມື ພຸ້ນກອກ. ມາເລີຍ ເລີຍ ເລີຍ ມາ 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 ພາເຄື່ອງໜ້ອຍຕິເຮີ້ຍ ພາເຄື່ອງກ່ອນ. ໃຊ່ແລ້ວແນວ ຈອກເຈກ ເອີ ເອີ ທາງຫຼັງ ນີ້ ບ່ວງ ບ່ວງ ເອົາມາ ມາ ນີ້ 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 ເອົາລະ ກິນໂລດນະ ເຊົາໂລດນະ ຂາຍກັນກິນ. ໂອ້ຍ ກະໂຕນີ້ແຫຼະ ຈະນ້ອຍເຮົາຊິຜູກແຂນໃຫ້. ຈັກຊິຜູກໃຫ້ໃຜ? ໂອ້ຍ ມັນກະຜູກເລີຍບໍ່ເນາະ ເພື່ອຊິໄດ້ໂຕໜຶ່ງ. ລຸກບໍ່ໄດ້ ເຈັບເບິດກະຕົນກະໂຕເລີຍ ຍຸ້ຍເຂົ້າເລີຍຈານ. ປ້າຈະແບກມາຕື່ນມັນຮ້ອງກຶກກຶກ. ອັນເຊົ້ານີ້ໄປພູທາງເຈົ້າໄດ້ບໍ່ນີ້? ທາງຂ້ອຍບໍ່? ເອີ ເປັນທາງພີ້. ເອົາຈ້ະ ເອົາເດີ ໃບກໍຮ້ອຍແລ້ວ. ໂອ້ ໄດ້ຍິງເລີຍ ໄດ້ຍິງແນ່ນອນ ແນ່ນອນ. ໂອ້ຍ ເກດຂ້ອຍພໍ້ອັນບົກແລ້ວວ່ານ້ຳເພັນ. ໂອ້ ດຸເດືອດ ດຸເດືອດວ່າເກດນະ. ໂອ້ ຄັກເລີຍ ຫຍັບລົງໄປອີກທາງລຸ່ມ. ຕົວນັ້ນຕີນມັນ. ໂອ້ ສາ ເສຍ ໜັວເສຍ ແຕ່ວ່າໄຟມັນອັນນັ້ນບໍ່ໄດ້ຂາຍ. ມາ ມາທຸກຄົນມາ ແກງຫົວໝູນຳກັນ. ມາ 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 ພັນລອຍກະຊິວ່າຊິເປັນ ມາແຕ່ເວັນແລ້ວ ຂົ້ວແຕ່ເຫິງແລ້ວນະ. ຂົ້ວແຕ່ເຫິງ ຂົ້ວໄວ້ເລີຍ. ມາແດງຢ່າງດຽວ ບໍ່ ອັນລາວຍິງຫັ້ນໜາກວ່ານີ້ ຂາວແດງ. ໂອ້ ໜັງຫັ້ນເດ້. ເອີ ໂອ້ ສອງນິ້ວແລ້ວຂ້ອຍແທກເບິ່ງ. ເຂົາເຈົ້າຍິງເຂົ້າພະລະ ປານນັ້ນບໍ່ໄດ້ຕາຍນະ ຄືຕື່ນເຊົ້າຍັງໄປນຳກັນ ຈັ່ງເຫັນ ໄປບັກໄກເຂົາວ່າ. ຈະໄປຊ້ຳບໍ່? ມັນຕາຍແຫຼະ. ແຕ່ວ່າມັນບໍ່ໄດ້ຕາຍງ່າຍເດ້ ໄປບັກໄກມັນ ເຂົານຳ ຕື່ນເຊົ້ານຳຈັ່ງອັນນະ ບໍ່ຕາຍກັບທີ່ເນາະ. ນະ ຍິງອັນນັ້ນ ຍິງ 5 ໂມງແລງ. ອັນນັ້ນ 8 ໂມງເຊົ້າຈັ່ງໄດ້ເຫັນ. ເຫັນແລ້ວນະ ຄືຊິໄປຂະໜາດເນາະ. ເຈົ້ານີ້ເປັນຄົນລຸຍຂະໜາດເດ້ ໄປເບິ່ງ ລຸຍໄປແຕ່ຄືນ. ໂອ້ ກິນແດ່ມັນອີ່ມ ອາບນະຕິນ້ຳຫະ. ຮະ? ອາບນະຕິນ້ຳ ເຮົາໄດ້ນ້ຳຫະ ນ້ຳກິນທາງຫຼັງແຜ່ນຢູ່ ນີ້ເດີ ນ້ຳກິນເດີ ນີ້ໆໆ ໄປຕົກ ກິນອີ່ມຫຼອຍ ຄືວ່າເປົ່າໄປໄວແທ້. ມັນໄປເລີຍ ຫາເງິນເລີຍເດ້. ດວງດີແລ້ວມຶງ ມາພໍ້ກູກິນເຂົ້ານີ້ ນະ ເອີ ໂຄ ແຕ່ແມ່ວ່າໄປຂົ້ວຫົວ ໂອ້ ນີ້ໜັງມັນ ໜັງຄໍແຫ້ງ. ໂອ້ ເອົາມາແກມໜັງ ໜາ 2 ເຊັນ ໜາ 2 ເຊັນ. ນີ້ ໆ ໄປ ຍັງເລີຍ ໄຂ່ນີ້ເກົ້າໜ່ວຍເບິດ. ເຂົາລັກບໍ່? ຊິແມ່ນ. ໂອ້ ຫ້ອງຫ້າງຢ່າງດີເລີຍ ສຽບຮ້ອຍ. ຖືວ່າບໍ່ໄດ້ຢູ່ອັນນັ້ນ ບໍ່ໄດ້ຢູ່ນາ ຢູ່ນາ ເຂົາລັກ ລັກຂອງໄກ່ເສຍ ໄກ່ເສຍ ໄຂ່ໄກ່. ເຈົ້າຂອງຄາເມົາ ເຈົ້າຂອງຄາເມົາ. ອັນນີ້ເຫັນແຕ່ຫ້າງ ເບິດສອງຫ້າງບໍ່? ຫ້າງດຽວ ມັນໄຂ່ກັນ ຂ້ອຍຫ້ອງ. ໂອ້ ເຫັນວ່າແນວນີ້ນາຊື່ໆ ບໍ່ແມ່ນວ່າບໍ່ໄດ້ອອກມາ ມີໄກ່ເດ້ນີ້. ຮຽບໄກ່ ເຫຼືອແຕ່ຮັງ ເຂົາລັກໄປແລ້ວ. ໄຂ່ໄກ່ໃນພານລອຍ ຮຽບຮ້ອຍ ເຫຼືອແຕ່ຮັງທຸກຄົນເດ້. ຈູດຖິ້ມເປັນຫຍັງເຮີ້ຍ ຮັງນີ້ມັນກິນໃຊ້ບໍ່ໄດ້ແລ້ວ. ບໍ່ໄດ້ອາບສອງມື້ສາມມື້. ເອົ້າ ຈະໄດ້ຄັກເອົາແຮະ. ໂອ້ ໜາຊ່ຳໜັງຄວາຍເນາະ. ນີ້ໂຕຍັງໜາໆ ອີ່ຫຼີແມ່ນເຮົາກິນ. ເອີ ໂຕເຮົາໄດ້ກິນໃນຫັ້ນໄດ້ທຳທຶກ. ເອີ ເຈົ້າຂອງກໍ ເມົາ ນີ້ແຫຼະ ໄປທາງເພິ່ນໃຫ້ເພິ່ນຈັດໃຫ້ແລ້ວ. ໄກ່ເສຍເປັນຮັງ ໄປບໍ່ໄດ້ເພິ່ນຈັດຕະຫຼອດເດ້ ແພດຍຸ້ຍນີ້. ໂອ້ ໄປເຂດຂ້ອຍຮ້ອຍແລ້ວແຫຼະ. ໃຫ້ພໍ່ເຖົ້າເພິ່ນຈັດໃຫ້ ຈັກບາດ. ຊ່ວງນີ້ບັກເຄັ່ງມີບໍ່? ທຳຊິແບກ ບັກເຄັ່ງກຳລັງໂລນ. ໂອ້ ຄັນແນວນັ້ນຄັກ ໄປເຂດເກົ່າເນາະ. ເກົ່າແລ້ວນີ້ ຢ່າງໜ້ອຍກໍກິນກະຮອກເອົານະ. ໂອ້ ອີຫຍັງນີ້ ເຫຼົ້າບໍ່? ຫັ້ນຄືວ່າເອົາລົງໄປຫັ້ນ. ໂອ້ ໂອ້ ເຫັນບໍ່ ອີພໍ່ລາວຢາກໄດ້ພານໄໝ ເພາະວ່າພານໄໝລາວຊຽນກະຮອກ. ໂອ້ ເພິ່ນໄດ້ກິນແຕ່ກະຮອກຫັ້ນແຫຼະເນາະ. ເອົາພານລອຍໄປນີ້ກໍຮຽບຮ້ອຍນະ. ກະຮອກກໍບໍ່ຍາກດອກ ກໍໄປກໍໄດ້ກະຮອກ. ໄປພານລອຍນີ້ກໍຮຽບຮ້ອຍ. ກະຮອກຫັ້ນ ຄືເວົ້າຫັ້ນແຫຼະ ກະຮອກ ເດ້ ຖາມເພິ່ນຕິ. ກະຮອກ ຊ່ຳໃດຊິຍິງ ຄັນວ່າເຈົ້າພົກໝູນີ້ຍັງແຕ່ມັນບໍ່ຂີ້ຄໍແລ້ວກະຮອກ. ຕົວນີ້ ຫຼາຍດອກຖິ້ມບໍ່ຫະ. ໂອ້ ເຫຼົ້າຂ້ອຍຍິນ ຂ້ອຍບໍ່ທັນສະເໜີ. ບໍ່ ເອົາໄໝ ສະໄໝ ຂ້ອຍລົງໄປຈີ່. ເອົາ ສຳນີ້ ພໍບໍ່? ພໍ ເອົາເພີ່ມອີກ. ມາຊິຍິນ ຍິນມາ. ໂອ້ ເອົາອີກແລ້ວ ຈະມີມາໃນຕີພໍໄດ້ ຈັດໄດ້ຈັກເບຣກມາ. ໃສ່ເບິ່ງ ເບິ່ງຄລິບເພິ່ນກັນນະ. ເບິ່ງເລີຍກວດໜຶ່ງ. ໂອ້ຍ ເພາະວ່າມີແຕ່ຂ້ອຍນີ້ບໍ່ເມົາມື້ນັ້ນ. ອ້າວ ວ່າທ້າວແພດຍຸ້ຍກໍຢູ່ເຊີຍວ່າ ເຕະຈະຂາຍນ້ຳບີເຫຼືອງ. ໂອ້ ຕາຍແລ້ວ ກໍວ່າ ບໍ່ເມົາຈັ່ງໃດ ອີພໍ່ໄປນອນໃນຫັ້ນເດ້ ບ່ອນອັນນັ້ນ ຜິງໄຟແປ້ນແຜ່ນ ຕົກລົງຫັ້ນ ຂຶ້ນບໍ່ໄດ້. ໂອ້ ຂຶ້ນບໍ່ໄດ້ ສະແດງວ່າເມົາຫຼາຍເຕີບກັນ. ຂ້ອຍກໍໄປນຳພໍ່ເຖົ້າເພັດມາ ວ່າຊິໄປຍ່ຽງ ໄປບໍ່ໄດ້ ຂ້ອຍກໍເມົາເດ້. ໂອ້ ໂຈມກັນຮ້ອງໄຫ້ວາຍຢູ່. ໃຜ ພໍ່ເຖົ້າຊົງກໍບໍ່ປາກ ຍ່ຽວຄາຕຽງ ພໍ່ເຖົ້າຊົງກໍ ໃຜລະຕົບຮົ່ມ ໃຜ ຂ້ອຍລະຕົບຮົ່ມພໍ່ເຖົ້າເພິ່ນ. ຂ້ອຍບໍ່ໄດ້ເມົາປານໃດ. ພໍ່ເຖົ້າໝໍນີ້ຊ່ຳເຊືອຖືກແຫ້ວ. ໂອ້ຍ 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 ແມ່ເຖົ້າເພິ່ນວ່າ ໂຕ ໂຕ ເອົາຜ້າຫົ່ມໃຫ້ພໍ່ມຶງກຸ້ມແດ່. ຂ້ອຍຄືຈັກຫົວຜູ້ດຽວ ແຕ່ຕົວເອງກໍພໍແຮງ. ບໍ່ ເຂົາຊິວ່າແລ້ວ ໂອ້ ຈັນປາຍມານີ້ໜັກແລ້ວ ແຕ່ລະຄົນກໍກິນ. ໂອ້ ຂ້ອຍກິນ ໂອ້ ໄປເຈີລາວໂບທິດານະ ໂອ້ ໜັກເຕີບເດ້. ໜັກເລີຍເດີ ໂບທິດາຂຶ້ນບາດດຽວ ວາບ. ໂບທິດາບໍ່ລະ ມັນເປັນຫຍັງ ອີຫຍັງຕໍ່ອີຫຍັງມັນ ໂບທິດາ. ກິນໂລດໄດ໋ ມີແກງບໍ່ຕ້ອງມີນີ້ແຫຼະຄົນ. ໂອ້ ຕາຍ ພະຍາດເກົ່າຂຶ້ນມາ. ຍ່ຽງເບິດໂລດເດ້ ຍ່ຽງໂລດໄດ໋ນີ້ ເບິດເລີຍບໍ່? ເບິດ. ແຮ່ຄືບໍ່ທອງໃຫ້ພັນຮ້ອຍນີ້. ເອົາໂລດນະ ຫານເຄິ່ງເດ້. ພັນຮ້ອຍພີ້ແຫຼະ. ເອົາສົດບໍ່ ຫຼືວ່າບອງເຮີ້ຍ? ເອົາສົດກໍໄດ້ ບອງກໍໄດ້ ຂ້ອຍ ບອງມັນຂຶ້ນຍາກເລີຍ ບໍ່ມີບ່ອນຖູເດ້. ບໍ່ແມ່ນພັດອັນນັ້ນແທສໂກ ໃຄຢູ່ ໄປເລາະຖູຜູ້ດຽວ. ກຳລັງຊ່ວງໄຂ້ຫວ່າງແລງນີ້ຫັ້ນ ແຕ່ວ່າມັກບໍ່ມັກກໍກິນອີກເຫຼົ້ານີ້. ໂອ້ ໂອ້ ຈົນຖືຄີງໄຂ້ເນາະ. ໂອ້ໂຫ ແມ່ນວ່າປວດເບິດກະຕົນກະໂຕນີ້ ຕາມຮ່າງກາຍ ຂີ້ກາກເຊົາແລ້ວນີ້. ເຊົາແລ້ວບໍ່? ເຊົາເລີຍ ມັນບໍ່ມັກ ມັນມາຕິດຊື່ໆ. ໂອ້ ເພາະວ່າມັນຢ້ານອັນນັ້ນ ໄມ້ຫາບໝູຂູດອອກບໍ່ຈັກ. ບໍ່ແມ່ນ ບໍ່ແມ່ນ ຈັກມັນເປັນຈັ່ງໃດຫຍັງວະ. ແຕ່ວ່າຕົວເອງບໍ່ຢາກຍ່ຽງຄໍມັນເບື້ອງນີ້ ຢາກອາຍຜູ້ສາວນັ້ນ. ໂອ້ ຈັ່ງເຂົາເບິ່ງຈັ່ງຊິວ່າ ໂອ້ ແນວຟານລອຍ ໃນຄໍມັນຍືມຖີບລຸມຊິກຳໄດ້ ວ່າຊິວ່າ ຂີ້ກາກຂຽວ. ມາ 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 ສີ່ຫ້າຜູ້ ໃຜວ່າ ເອົາຈອຍແດ່ລະວ່າ ຂ້ອຍຢູ່ອີແມວໄວ້ຫັ້ນ ຂ້ອຍວ່າເອົາສອງພູດ ຂ້ອຍວ່າ ປາບບັນດານ ປີນພັກຈາກໂຕຂ້ອຍຍິງ ພັກໂຕຂ້ອຍຍິງ ນ້ຳຕາຈົນອອກ ຈົນຖາມຕົວເອງວ່າ ຄິດຜິດຫຼືຄິດຖືກວະ ຢາກເອົາເປັນໂຕເມືອປາດຢູ່ເຮືອນນີ້. ເຈົ້າເອົາໄປເອົາເມືອ ເຫັນບອກວ່າບໍ່ໄດ້ ເອົາເມືອມາໂຕ ເຂົາວ່າເອົາເມືອມາໂຕ ເອົາເມືອມາໂຕ ເຂົາວ່າປາດອອກກໍບໍ່ມີຫຍັງດອກ ເຂົາວ່າເອົາອອກຫາ ບໍ່ມີແນວຖິ້ມດອກ ເຂົາວ່າ. ຄວາມຂ້ອຍ ເຂົາວ່າພໍນະເອີຍ ຂ້ອຍຍອມເຈົ້ານະ ເຂົາວ່າ ຂ້ອຍຍອມເຈົ້າແລ້ວ ບໍ່ ໄອ້ໂຕະ ຈັ່ງໃດກໍເອົາເມືອໄດ້. ຄວາມໄກ່ມັນຊິເວົ້າອີຫຍັງ ຕານີ້ສະເໝີເພງພຸ້ນ ເອົາມາແຕ່ ຫາມຫັ້ນແຫຼະ ຫາມມາອັນນີ້ນະ ຂ້ອຍກໍສູ້ນຳເພິ່ນອີກບາດນີ້. ໂອ້ຍ ແກ້ເສື້ອໃສ່ກະເພເບິດ ກູຈັກເຊາະ ໄປແຕ່ວ່າຍ່າງມາມີພວກນັ້ນ ພວກນັ້ນເຮັດໄມ້ ເຂົາສັ່ງໃຫ້ອີໄປຜູກເຕັນໄວ້ກາງທາງ ເຕະເຕັນເຂົ້າໄປເລີຍ. ປານມອນນັ້ນຖາມວ່າ ອ້າຍໆ ປາດບໍ່ ຊິຊື້ນຳບໍ່? ໂອ້ຍ ເຊົາເດີ ເຂົາວ່າເນາະ. ໂຕຕະບິດວ່າພໍ່ເຖົ້າຕະຍິງບໍ່ຕະນະ ໂຕທີສອງ ໂຕທີສອງບໍ່? ໂຕຕະບິດຂ້ອຍຍິງຫັ້ນ ແຕ່ງອີຫຍັງແລ້ວຫັ້ນ ເຈົ້າຫົວສູງໄປຖືປືນກັບກະເປົາ ຖືປືນກັບກະເປົາ ປືນກັບ ເອົ້າ ຕາຍ ຂ້ອຍກໍອີພໍ່ແບກ ພໍ່ເຖົ້າກໍເຄີຍເບິ່ງ ເຫັນບໍ່ ແບກທຳອິດບໍ່ໄດ້ພໍ 10 ແມັດຊ້ຳ. ໂອ້ ນ້ຳຕາແຕກອອກ ປົງກັນ ປົງກັນ ປົງກັນ. ຍັງໝູບໍ່? ໝູ ໂຕໃນແມ່ມ່ານເດ້ ມັນກໍມັນຊິໜັກຫັ້ນ ລູກມັນຫ້າໂຕເດ້ເຖາະ ລູກກຳລັງຊິອອກນີ້ ລູກກຳລັງຊິອອກ. ໂອ້ ປົງກັນ ຄິດໃນໃຈ ວິດບໍ່ດີຫວາ ເດືອນຫົກບໍ່? ຊ່ວງໝາກປາງ ປາງ ໝາກປາງເດືອນ ໄມ້ເດ້. ຍາມໝາກໄມ້ແມ່ນແຫຼະ ຍາມແຜ່ພັນ ເດິກອີກບາດສອງ ບັດນີ້ຂຶ້ນພັງໂຕນັ້ນ ເອົ້າ ນ້ຳຕາຈົນແຕກ ໄປຮອດເດີມ ເອົ້າ ຈະໄດ້ເດ້ ເຈົ້າຂອງຄິດຜິດແລ້ວຄິດຖືກວ່າຢາກເອົາເມືອປາດຢູ່ເຮືອນນີ້ ບອກກັນ ນ້ຳຕາຈົນແຕກເນາະ ຂຶ້ນໄປຮອດວິດຫັ້ນ ເພິ່ນໄປແຮງໜັກກວ່າຂ້ອຍ ວ່າຈະໄປຖືອັນນັ້ນ ຖືປືນກັບຖົງເຄື່ອງ ຖົງເຄື່ອງຊິບໍ່ໜັກ ຖົງເຄື່ອງ. ປືນນະຕິ ຂອງຂ້ອຍກໍພັກໄປຍຸງ ອັນນັ້ນພັກໄປປະດົງ ອີພໍ່ກໍພັກໄປປະດົງ ຂອງເພິ່ນກໍ ໄປດູ ສາມພັກກັນລວມໃສ່ກັນນັ້ນ ນ້ຳໜັກບໍ່ໃຫ້ເບົາ ລາວເບີໜຶ່ງ ຈະມັນເບົາແຕ່ວ່າ 20 ປາຍກິໂລ ວ່າບໍ່ດີອີກເນາະ ແຮງໜັກນະ ເພິ່ນປ່ຽນ ບັດນີ້ເພິ່ນປ່ຽນ ເຂົ້າບໍ່ທັນມີໃຜກິນເຂົ້າ ເຂົ້າບໍ່ໄດ້ ມັນມີໃຜກິນເຂົ້າ 5 ໂມງແລ້ວ ຫ້ວຍ ເດິກຫັ້ນອັດກາເຟໃສ່ ແກ້ເສື້ອໃສ່ກັນແລ້ວພັນໃສ່ໄມ້ ບ້າຈົນແຕກ ເພິ່ນຫັ້ນ ເຫັນ ທັງຮ້ອງທັງໄຫ້ບໍ່ໄດ້ ວ່າທ່ານນີ້ກໍກັດໃຈສູ້ ດຶງເພິ່ນເລີຍຢ່າງນີ້ ເພິ່ນມັນບໍ່ຢາກຕິງ ຂ້ອຍດຶງໄປເລີຍ ແບກດຶງໄປເລີຍ ເຊົາໜາວເວີຍ ຕາຍແລ້ວ ໃສ່ກີມນອກແລ້ວເວີຍ ເອົາແຕ່ໂຕໄປ ເອົາເປັນຫຍັງ ດຸເດືອດຂະໜາດຫຍັງວະ ໂອ້ ໃຈ ມາລົງຜັກພູຈົນຊິຜິດກັນ ລົງຜັກພູ ເຫັນຕົວທາງຂຶ້ນນັ້ນເດ ມັນເປັນຫີນ ຫີນແລ້ວກໍສະຫຼອກສະຫຼອກ ເປັນອັນໃດເປັນຫາບຫົວ ບໍ່ຈັກດຶງຈັກຍູ້ກັນ ເຮັດຈັ່ງໃດຊະ ກໍໄປນີ້ໄປເລົ່າຢານີ້ ລືມເກີບອັນນັ້ນ ເກີບອັນນັ້ນຜ້າໃບຫັ້ນ ຈົນນ້ອງຈົນໄຫ້ເພິ່ນນະ ຂ້ອຍດຶງເພິ່ນເລີຍ ເກີບຂາດ ຂ້ອຍໄຫ້ທັງໃນ ໂອ້ຍ ໄປກັບຜູ້ເຈົ້າໄປເນາະ ຂ້ອຍກໍຍອມ ຄົນວ່າເພິ່ນໃຈ ເຂົາກໍໃຈນຳເພິ່ນ ໂອ້ ເພື່ອຊິໄດ້ມາຮອດ ແກງຫົວເລີຍ ແກງຄາຕາ ມາຮອດຫຼັງພູ ບໍ່ແມ່ນ 2 ໂມງບໍ່ 2 ໂມງກາງຄືນຮອດຫຼັງພູ 2 ໂມງ ຄັນເຮົາຍ່າງເລື້ອຍໆ ມັນກໍຮອດ ຜູ້ໃດຈະໂທໃສ່ບັກໂບ ຈານຊົມເພິ່ນກໍມາ ພໍດີລົງມາຮອດກໍ 5 ໂມງ ໂອ້ຍ 5 ໂມງປາຍພຸ້ນແຫຼະ ພໍດີຊິຊວນຫົວໜ້າ ພໍດີຮອດທ່ຽງ ເພິ່ນວ່າຊິໄປແທ້ ເດັດໄດ໋ເພິ່ນ ເວົ້າເດ້ ຄັກ ເວົ້າກັນເດັກນັ້ນນະ ໂຕນັ້ນນະ ອີແດງຫັ້ນນະ ບໍ່ເຄີຍໄດ້ນະ ອີແດງ ລະດັບ 10 ປີແລ້ວກໍບໍ່ໄດ້ອີແດງ ບໍ່ ຄັນຢາກໄດ້ອີແດງນີ້ ໄປຫຼິ້ນພູຫວາຍ ພູທີ່ຂ້ອຍພາໄປນອນນະ ຢູ່ຖ້ຳນະ ອໍ ຖ້ຳໂຕນັ້ນແຫຼະ ບາດນີ້ເຈົ້າຂຶ້ນໄປຫຼັງ ເຈົ້າພັດບໍ່ໄດ້ໄປນຳຂ້ອຍ ໄອ້ບົວລອຍກັບໃຜໄປ ອໍ ກັບອັນນັ້ນ ໄອ້ອີຫຍັງ ຮ້ານກະປູ ແມ່ນແຕ່ວ່າ ຜູ້ເຖົ້າຈະວ່າຍິງບໍ່ຖືກ ໂອ້ ເສຍດາຍ ໄອ້ປືນເຂົາມັນບໍ່ແມ່ນລູກໂດດ ມັນຍິງໄກບໍ່ໄດ້ ແດງຫຼາຍຄັນ ຄັນວ່າອີແດງມີແຕ່ເຂດນັ້ນແຫຼະ ອີແດງນະ ເດີ ມັນຊິຢູ່ລະຫວ່າງ ສົມມຸດວ່າ ພູມັນນີ້ ແລ້ວກະເຫີບນີ້ ແລ້ວກະຈ້າຍຂອງອາປິວນີ້ ເຫັນບໍ່ ມັນຊິມາສົບກັນນະ ອໍ ບາດມັນຊິຢູ່ໃນຂຸງກາງຫະ ຂຸງກາງລະຫວ່າງພູຊິມາສົບກັນຫະ ຫັ້ນແຫຼະ ອີແດງເຕັມຢູ່ຫັ້ນເບິດ ເຂດອື່ນຫັ້ນບໍ່ປານໃດ ມີແຕ່ຢູ່ຫັ້ນນະ ມັນມາຢູ່ນີ້ມັນແຜ່ນີ້ເນາະ ນີ້ ມັນເປັນຫຍັງ ມັນເປັນແບບວ່າ ປົ່ງ ເປັນດິນປົ່ງ ໂອ້ ດິນປົ່ງດິນດາກ ບາດນີ້ ນ້ຳຈ້າຍພູຫະ ມັນເປັນອັນນັ້ນ ດິນດາກນີ້ ແລ້ວກະເປັນປ່າເຂັດ ກະແບບນັ້ນຕົວະ ອີແດງຢູ່ ແມ່ນແຕ່ວ່າ ອີແດງມັນບໍ່ມັກຢູ່ໂຮກໃດ ບໍ່ມັກ ແມ່ນ ດົງບໍ່ມັກຢູ່ ຢູ່ສ່ວນນ້ອຍ ແມ່ນແຕ່ວ່າ ແມ່ນ ມັນມັກຢູ່ແນວນັ້ນແຫຼະ ພູສູງ ເຫັນບໍ່ ຂ້ອຍເວົ້າ ຂຶ້ນມາເບິ່ງແມ້ ຢູ່ຫຼັງອັນນັ້ນ ຫຼັງເຮົານອນນະ ໃນບ່ອນຄວາຍລົງແມບຫະ ມີແຕ່ຮອຍອີແດງເຕັມທີ່ ເຫັນບໍ່ ຂ້ອຍວ່າຂຶ້ນໄປເບິ່ງ ຂຶ້ນໄປເບິ່ງແມ້ຫະ ໂອ້ຍ ໄປນັ່ງເດັກຍິງກໍໄດ້ເນາະ ແຮະ ຍາມກາງຄືນຫັ້ນ ຂ້ອຍພາໄອ້ບົວລອຍບໍ່ກັບອັນນັ້ນ ປັນກະປູໄດ້ຂຶ້ນໄປ ລືມຂອບໄປນັ່ງ ພໍຈັນຊົມໄປນັ່ງເລີຍເນາະ ນັ່ງຜູ້ເພິ່ນ ຈັນຊົມໄປຕີມີດ ມີດຫັກ ມັນເຮັດເພິ່ນ ເພິ່ນໄປ ຕີເພິ່ນໄປນັ່ງແທນບັດນີ້ ໂອ້ ມັນລືມຂອບ ໂອ້ ມັນມາແຕ່ຜູ້ຊຸດລາຍເຕັມຊຸດ ໂອ້ ຕາຍແລ້ວ ເຈົ້າຈະສູງມານຳບໍ່ເພິ່ນ ບໍ່ ຂ້ອຍຫັ້ນບໍ່ເຊື່ອແນວນັ້ນ ຂ້ອຍຂຶ້ນນີ້ ຄັ້ງແລກ ຫຼືວ່າຄັ້ງແລກ ຫຼືຄັ້ງໃດກໍຂຶ້ນໄປ ບໍ່ມີໃດ ເວົ້າເລື່ອງພັນ ໂອ້ຍ ວ່າຊິພັນນັ້ນນີ້ບໍ່ ເວົ້າເລື່ອງເຮັດນີ້ຂ້ອຍສາລະພັດ ພື້ນຫ້າມແກ່ເນາະ ໂອ້ຍ ຊິເວົ້າຫ້າມແກ່ບໍ່ເຮັດ ຕົ້ນໄມ້ບໍ່ຕີນຖີບ ດຶງຂາວ່າດັງ ສາລະພັດ ເວົ້າຄືກັນເດ້ ຄືເຈົ້າເຫັນແລ້ວກໍຂຶ້ນນີ້ ຖາມແໝ ບາງຄົນນະ ໂອ້ຍ ບັກເບີ ຄົນລະຮອຍແດງ ເອີຍ ພານກໍພານ ໝູກໍໝູໂລດ ຂ້ອຍເວົ້າ ນີ້ເດ້ ນີ້ຂ້ອຍບອກເດ້ ເວົ້າເລີຍ ກຽມເດີ ຂ້ອຍຊິໄປຍິງ 3 ບາດແມ່ນໂລດ ໝູໂລດ ຂ້ອຍບອກ ແມ່ນແຕ່ວ່າ ໄປຂ້ອຍກໍນຳມານີ້ ບໍ່ໄດ້ມີໄດ້ວ່າຊິອັນນັ້ນ ຈັກ ໄປສອງຄົນເວີຍ ຂ້ອຍ ໄປສອງຄົນກັບເພິ່ນ ເຊື່ອຄົນລະແບບ ແບບວ່າ ເຮົາເຊື່ອຄົນລະແບບ ເຮົາຄິດຫຼາຍ ບັດເວລາເຮົານອນຈິດຂອງເຮົາເດ້ ແມ່ນ ສຳລັບທາງຂ້ອຍໃດ ແບບ ຕາມບົດຮຽນນັ້ນແຫຼະຫວາ ຂ້ອຍມັນແນວນັ້ນນະນະ ວ່າແພດມັນກໍໄປທາງພຸ້ນແຫຼະເນາະ ເພິ່ນວ່າໄສຍະສາດ ວິທະຍາສາດ ມັນບໍ່ໄດ້ເດ້ ມັນ ບໍ່ມີ ຖາມອີພໍ່ຍັງຄືກັນ ອີພໍ່ຫາລາວບໍ່ກ້າເສຍ ຂ້ອຍບໍ່ ອີພໍ່ລາວ ເວົ້າແລ້ວບໍ່ວິທະຍາສາດເນາະ ໄສຍະສາດກໍວ່າຕ່າງຫາກ ຂ້ອຍນັ້ນມັນຊິເວົ້າສາລະພັດ ຊ່ວງໄປກັບເພິ່ນສອງຄົນ ເພິ່ນວ່າ ຂ້ອຍກໍຍິງ 3 ບາດມາເລີຍໂຕ ໂອ້ ເພິ່ນໃຈ ເຂົາກໍໄປເສີຍ ໃຜຈະໄປເຂົ້າໃຈວ່າເພິ່ນຍິງໝູ ນີ້ ແບກມາໃຫ້ພຸ້ນ ຍິງແລ້ວກໍນັ່ງເຝົ້າຂ້ອຍນະ ເຈົ້າກະຕິກພຸ້ນ. ຄັ້ງແລກແລ້ວຂ້ອຍຢາກຫາຍເພິ່ນ. ປະມານ 20 30 ໂລແລ້ວຂ້ອຍຍິງ. ໃຜຊິຮູ້ເນາະ. 3 ບາດແລ້ວມາໂລດ ໝູໂລດ ຂ້ອຍຍິງ ຂ້ອຍຊິຍິງໃຫ້ເບິ່ງໝູ ຂ້ອຍວ່າລົງ ຂ້ອຍໄປພົງກົກເພະ. ແຕ່ຢ້ານບໍ່ໄດ້ໄປກໍຢູ່ ເພາະວ່າປືນຢູ່ພຸ້ນເບິດ ຊິໄດ້ຂຶ້ນໄປເອົາປືນກ່ອນ. ຂຶ້ນກ່ອນ ປືນຂ້ອຍນີ້ກໍມີ. ເອີ ກໍຂຶ້ນໄປເອົາ ປືນຂ້ອຍມີ. ຂ້ອຍຫັ້ນໃນໃຈຫັ້ນກໍຈະຂຶ້ນທິດໜ້າ ໃນໃຈ. ປືນຂ້ອຍນີ້ຢູ່ພຸ້ນກໍມີ ຂ້ອຍປະຢູ່ຫັ້ນ ມາເອົາຢູ່ນີ້ ຢູ່ນີ້ກໍມີເຮືອນ. ຂຶ້ນເອົາປືນກ່ອນ. ເອົາກ່ອນ. ບໍ່ຊິມືໃຜຊິມືມັນແຫຼະ ປືນມັນເໜັບໃນມືໃຜມືມັນ. ເຈົ້າຂອງມີເຈົ້າຂອງ. ຄັນຈະໄປຢູ່ນີ້ຫັ້ນ ຄືກໍເວົ້າດັບໄຟຍ່າງເລາະເລີຍ. ມື້ນັ້ນກໍໄປບໍ່ເຖິງຊື່ໆ ຄັນໄປເຖິງມື້ນັ້ນຫັ້ນໃດ ຢູ່ດ່ານອັນນັ້ນ ຖ້ຳອີ່ຫຍັງວ່າລືມແລ້ວ ຢູ່ຫຍັງດ່ານເກີບຫັ້ນ ເຮົາວ່າຊິເລັງໃສ່ດ່ານເກີບ. ຍາມນີ້ມັນອອກເດ້. ບໍ່ ມັນເວາະຍາມຝົນນີ້ ມັນໄດ້ຫຼິ້ນກັບອັນໃບຕອງນີ້ ໄປໂລດ ໃຜບໍ່ໄດ້ຍິງນີ້ເງິນເຕີບເລີຍໄປ. ເຫັນວ່າພານແດງມັນລາວຫາວ ມັນດັງແລ້ວມັນເລັງໃສ່ໂລດ. ໂອ້ຍ ກໍພໍສາມສີ່ດອກ ມັນໂຄບັກແຕະໄປ ໄປ ເອົ້າ ຂ້ອຍຖອດເກີບນີ້ເຂົ້າໄປ ກົວໄດ້ສຽງເອື້ອຍສ່ຳນ້ອງສາພຸ້ນ. ເຂົ້າໄປປັບ ແຕ່ວ່າຊິໄດ້ຍິງມັນບໍ່ ແລ້ວມັນແລ່ນຕົວນັ້ນບໍ່. ຂ້ອຍປາຕີນຍ່າງເຂົ້າມາ ບໍ່ຈື່ເຮົາກະທົງ ນີ້ກະທົງຕົວນີ້ຫ້ອຍໄວ້ ກັບເກີບກັບຫຍັງຫ້ອຍໄວ້. ໂອ້ ເຂົາວ່າຕາຍແລ້ວ ເຂົານຳຫາເກີບກໍບໍ່ເຫັນ. ເຂົາໜຶ່ງ ພໍ ມັນຍິງຕອນເຊົ້າເນາະ. ຍາມມື້ເຊົ້າຍ່າງມາເກົາຫົວຫຍອກໆ ຜົມກໍຍືງຖີບກໍນອນຕົວຫົ່ມເນາະ ມາ ໂອ້ຍ ບໍ່ໄດ້ກິນດອກ. ຍ່າງມາ ຍ່າງມາ ໄດ້ບໍ່ແລ່ນມາໃສ່ ປະ ໄກ່ຄົວຕົວນີ້ເໝາະເພິ່ນອີ່ແຫຼ ຄິດໃນໃຈ ບໍ່ໄດ້ຄິດວ່າໝູບໍ່ມີມັດນະ. ຄາວໜຶ່ງມັນແລ່ນ ເພາະວ່າມັນປະຫຼາດເດ້ ມັນແລ່ນແບບ ມັນທົກອັນຄານຖີ່ໆເດ້. ເອີ ມັນແລ່ນໝູ ປະຫຼາດເດີໝູນີ້ ກໍຄືບໍ່ແມ່ນ ຍ່າງຂວາ ຂວາ ຂວາ ມັນຍ່າງແບບເຕະໃບຕອງ. ເອີ ມັນຍ່າງ ຂ້ອຍຂໍແຕ່ວ່າ ປະ ໃຫ້ມັນມາໃກ້ໆກູກ່ອນວ່າ ຄັນມາໃກ້ໆກູ ກູຊິເຮັດວຽກເລີຍວ່າ. ມັນມາໃກ້ໆ ເຫັນບໍ່ໄດ້ ເຫັນໜ້າຜາກມັນນີ້ ໄກເຕີບແລ້ວ ມັນມາສັກກະບໍ່ຂາມພຸ້ນ. ຊິຍິງຈະໄດ້ເດ້ ຈະໄດ້ກໍມັນແລ່ນ ມັນກ້າວໜຶ່ງ ກ້າວໜຶ່ງ ກ້າວສອງເຂົ້າມາ ຍັງບໍ່ທັນໄດ້ເຖິງ ກ້າວສາມ ບັດນີ້ມັນມາໃກ້ໆ ມັນຢຸດຈຶກ ມັນກະແຊະຂຶ້ນຂ້າງໂລດ ມັນກະກຳລັງເຫັນ ກຳລັງວ່າຊິຍິງໄປກະຄັກນີ້ນະ. ຈະໄດ້ມັນບັງເອີນນະເດີ ມັນບໍ່ໄດ້ຢູ່ໃຫ້ເຈົ້າຍິງນັ້ນນະ ມັນຢູ່ໃນງ່າມໄມ້ອຳອະນີ້. ມັນໄປບັງງ່າມໄມ້ໂລດ. ໂອ້ໂຫ ໝູມັນຊິແລ່ນຫຼືຊິຍ່າງກໍຕາມ ເວລາມັນຢຸດ ມັນຊິບໍ່ຢຸດເປັນແປນ. ແມ່ນ. ມັນຕ້ອງໄປຢຸດບ່ອນມີແນວບັງ. ສົມມຸດວ່າເປັນຕົ້ນໄມ້ ມັນກໍໄປຢຸດຢູ່ຫວ່າງຕົ້ນໄມ້ຫັ້ນ. ແນວນັ້ນ. ບໍ່ຢຸດເດີເພິ່ນ ເປັນອຸ່ມຄືກັນ ຂ້ອຍກໍໄປຢຸດຢູ່ໃນອຸ່ມ. ແນວນັ້ນໃດໝູ ແຕ່ວ່າມັນຊິໄປຢຸດເປັນແປນ ບໍ່ໄດ້ວ່າບໍ່ມີ ໝູນີ້ໄປຢຸດ ໄປຢຸດ. ໂອ້ ຈະຕາຍນະ. ຂ້ອຍຄິດໃນໃຈເລີຍ ໄປ ຂ້ອຍມາຍິງນຳ ລະຫັດເນາະ ມັນບໍ່ໄດ້ເຂົ້າຕາມເປົ້າໝາຍທີ່ເຂົາຍິງໃສ່ມັນ ມັນຊັດອອກທາງຂ້າງ ມັນໂຕມັນອັນນັ້ນ ໂຕມັນໝ່ອງໄປ ມັນບໍ່ເຂົ້າ ມັນຕຳກົກໄມ້ເບິດ. ສະແດງວ່າລູກປືນໂຕນີ້ມັນຫຼີກອອກ ມາຕຳແອວມັນ ເຂົາມັນຍາວເນາະ. ໂອ້ ບັງເອີນຫຍັງວະ ນີ້ໝູໂຕເຮົາໄດ້ນີ້. ຍິງກໍບໍ່ໄດ້ວາງເປົ້າໝາຍເດີ ພີ່ ມັນຕຳຢູ່ພີ່ ເຫັນບໍ່? ຍິງຫັ້ນໃຫຍ່ຊະນີ້ ຂອງເຫັນມັນໂດດຊະນີ້. ມັນບໍ່ໂດດຫຶມໆໆລົງເລີຍຫວາ? ໝູຖືກຊ່ວງ ເຈົ້າຍິງຫັ້ນໂດດລົງເລີຍຫຶມໆ. ເດີ ກໍຊິວ່າເອົາຍິງກັນ ປືນກໍໄດ້ໃຈດີແລ້ວ ໄຂ່ພ້ອມແຕກກໍໄດ້. ໄອ້ ພ້ອມກັນໂລດນະກັບມືນີ້. ປຽວແລ້ວມັນກໍຕີແລ້ວກໍເອົາ ອີກໄປເລີຍເດີວ່າ ໄປເລີຍເດີ ກໍຖອຍຫຼັງຖິ້ມປືນຈຶບ ແລ່ນໂລດໄດ໋. ຢືນຕັ້ງທ່າ ມັນຊິມາທ່າໃດ. ມັນກໍເອົາຫົວໄດ້ຢູ່ ໂຕມັນຍາວເນາະ ງ່າມໄມ້ໂຕນີ້ມັນຢູ່ໃນນີ້ ມັນລົງມາເຖິງປະມານໄລຍະປະມານ 5-6 ແມັດ ມັນໄລ່ລົງມາໂຕນີ້ ມັນກໍເອົາຫົວຂວາງໄວ້ນີ້ກັບໄມ້ ມັນຊິໂຕບໍ່ໄດ້ ມັນຊິຖືກໂຕນັ້ນ ຂອງໂຕນີ້ມັນຫັກເດ້. ໄດ້ ມີແຕ່ປີນໂລດ ຄັນຖືກແອວ. ມາແຕ່ມັນໝຸນເລີຍ ມັນ ອັນໃດກໍສ່ຳກະຈົກຂີ້ດິນໂລດນະ ໝຸນເລີຍ. ແໝ່ ເປັນໄດລະບາດນີ້? ໄປຍິງຢູ່ຫຼັງພູ. ໂອ້ຍ ກໍວ່າ ແບກລົງໄປຫານັ້ນ ທຳໂອຍສັ້ນພໍແຮງ ໄກໄວ້ໜ້ອຍເນາະ ໂອຍສັ້ນຄວາມລົບ ບູ້ຍ ເຊົາໂລດ ເຊົາເດີ ພໍແຮງດຶງລົງໄປ. ຂ້ອຍອາໄສເພິ່ນ ເອົາຄວາມເຊື່ອໂລດ. ນີ້ ຂ້ອຍກໍຜ່ານມາ ຊິວ່າເທົ່າໃດຂຶ້ນພູຕະໂກ. ບໍ່ ຄັນເຈົ້າບໍ່ຮູ້ຈຸດມັນນີ້ ເຈົ້າໄປຍິງບໍ່ໄດ້. ບໍ່ ໄປເກມໝູ່ເຈົ້າຂ້ອຍໂດຍ ແນ່ ແມ່ນແຫຼະ ບໍ່ໄດ້ໂດຍວ່າ ເອີ ບໍ່ໄດ້ໝູ ບໍ່ໄດ້ຍິງ ໄດ້ຍິງ ຂ້ອຍໂດຍຫົນທາງ. ໂອ້ ຂ້ອຍບໍ່ຈັກຊິວ່າດອກ ເຈົ້າບໍ່ຈັກໄປດອກ. ແມ່ນມັນບໍ່ຈັກໄປ ມັນໄກ ຍ່າງກໍຄືເວົ້າ ຍ່າງກໍດີ ເຈົ້າວ່າໄກເຂົາ ດ້ານຊອກດ້ານຊາດອີ່ຫຍັງເຈົ້າເພື່ອຊິອັນນັ້ນ ໂອ້ ຂ້ອຍວ່າໃກ້ໆ ເອົ້າ. ນ້ອຍແຮງເນາະ. ເຈົ້າໂລດ ເຈົ້າວ່າໄກ ຂ້ອຍວ່າໃກ້ໆຊັ້ນນະ. ບໍ່ ກໍພໍປານກັນເດ້ ກໍນີ້ກໍມື້ໜຶ່ງເນາະ ຍ່າງ ໃຊ່ ຈຳກັນມື້ໜຶ່ງ ຈຳກັນ ແຕ່ວ່າທາງພີ້ຊິໄກກວ່າບໍ່ຈັກ. ເຮົາຍ່າງໄອ້ຜິດບໍ່? ໂອ້ ໂຕນີ້ໃກ້ກວ່າ. ໝູ່ເຈົ້າຍ່າງຕາກແດດ ຍ່າງຂຶ້ນໂນ້ນ ຈັກຊິເອົາຈັກໂນ້ນ. ບໍ່ນາ ວິດໃຫ້ກໍແລ້ວ. ໂອ້ຍ ຈັກຊີວິດຈະໄດ້ປີນຂຶ້ນດ່ານໃຫຍ່ກໍພໍຢາກຕາຍ. ໂຕນີ້ຊິເວົ້າ ບາດນີ້ປີນຂຶ້ນໄປຫັ້ນອີກຫັ້ນ ບາດນີ້ໃນດ່ານໃຫຍ່ຫັ້ນ ປີນໂນ້ນໂຕນັ້ນອີກຫັ້ນ ເຈົ້າໄປໃສ່ຄຳແຄ້ນເຈົ້າຫັ້ນ ຊິໄປປີນຂຶ້ນສະໂກ້ ພໍຢາກຮ້ອງຢາກໄຫ້. ຂ້ອຍວ່າສະບາຍ ທາງນີ້ ໂອ້ ກົວຂ້ອຍຢາກໂດຍຊ້ຳ ໂດຍແຕ່ວ່າໄປຍ່າງແທ້ດ່ານນັ້ນເດ້ ດ່ານໃຫຍ່ໂຕນັ້ນ ໂອ້ ແຮງກວ່າ ມຶງຕາຍກູ. ເອີ ດ່ານໂຕນັ້ນ ດ່ານ ກາງຄືນ ດ່ານໃຫຍ່ໂຕນີ້ຍັງເປັນເນາະ ແບກງູຍາ ເພິ່ນກໍໃສ່ຖົງກະປໍ ແກ້ເສື້ອເອົາຜ້າເອົາຂອງເຂົາ ກໍຄືກັນ ກໍໃສ່ຖົງກະປໍ. ໄປລອບນີ້ ຄັນໄປຫຼາຍຄືນນີ້ມີສິດຢູ່ ຈັບຈຸດມັນໄດ້ນີ້ມີສິດ. ມື້ຄືນຕະບິດ ມື້ເພິ່ນຍິງຫັ້ນ ເພິ່ນບໍ່ໄດ້ຍິງຄືນຕະບິດເນາະ ມື້ຕະບິດ ຄືນຕະບິດເຂົາຍິງຫອນ ກັບຜູ້ເຖົ້າເພິ່ນ ແລ້ວໜູຫວາຍເນາະ. ພວກອັນນີ້ຫັ້ນແຫຼະ ນີ້ ໂອ້ ມາອີກແລ້ວ ເປັນຊຸດ ມາອີກແລ້ວ ເປັນຊຸດ ເປັນຊຸດ. ໂອ້ຍ ແມ່ນຢູ່ເພິ່ນຊອຍແຊບ ທ່ານກະປູກໍບໍ່ຢູ່. ໂອ້ ເພິ່ນໄປກັບເມຍ ໄປຊິນວນແລ້ວ ຂຶ້ນກັບພັນລະຍາບໍ່? ໂອ້ ເພິ່ນຂຶ້ນທາງນີ້ ເອີ ຂຶ້ນທາງພູສະໂກ້ນີ້ບໍ່? ໂອ້ ເພິ່ນຢາມອັນນັ້ນ ເພິ່ນໄປອັນນັ້ນ ໄປທາງນີ້ມີແຕ່ ໄປຫາຈອບ ເອີ ໄປກັບເມຍ ຫາດັກນະ ຫາດັກນີ້ແຫຼະ. ໜາວໆ ເພິ່ນວ່າພຸ້ນແຫຼະ ພູອີ່ຫຍັງກະສວຍພຸ້ນນະ. ໃສວ່າໄຂ້ເອີຍ ໃສວ່າໄຂ້? ໄຂ້ຫັ້ນແຫຼະ ມັນໄດ້ເປັກມັນກະເຊົາແຕ່ວ່າ ເອີ ຄືວ່າສັ່ງເລີຍ ຫຼິ້ນມາຕິ ຫຼິ້ນມາຕິ ໄຂ້ກໍໄດ້ ແລ້ວມັນຊ່ວງໄຂ້ນີ້ ເຕີມບອມ ໂອ້ ເນາະ ຢາກຫຼໍ່ເດ້ຊ່ວງນີ້ ສາຍສະເບົານີ້ພູ ແຕ່ຍິງໝູໄດ້ນີ້ ຍັງເທ່ຢູ່ຈັກໜ່ອຍ. ຍິງໝູ ສອງສາມມື້ແຮ່ງສາຍສະເບົາດິບ ຫູລຸກບໍ່ໄດ້ ແຮ່ງນອນຟັງເພງເລີຍ ຈັກຫຼໍ່ບໍ່ຫຼໍ່ແຫຼະ. ເອີ ເອົາ ມັນກະເປັນຈັ່ງຊັ້ນແຫຼະ. ເດ້ ແກ້ວນີ້ກໍເຕັມທີ່ແຫຼະ ສາມຄົນ. ຍິງອີກໂຕທີສອງ ເຫຼືອນີ້ທຸກຄົນເດ້ ຂ້ອຍຢ້ານໂທໃຫ້ຂ້ອຍມາສົ່ງສະໂລມຢູ່ ຍິງໂຕທີສອງ. ນີ້ເພິ່ນຊິຈັດນີ້ແຫຼະ ຈັດໃຫ້ແດ່ແຟນຢູ່ເອີຍ ໄປລອບນີ້ຈັດເດ້. ອໍ ຮ້ອຍແລ້ວ ສົ່ງສະໂລມໃຫ້ເພິ່ນເລີຍ. ຂະໜາດຍິງໂຕແລກເປັນໄຂ້ເດ້. ເອີ ເປັນໄຂ້ນີ້ ສາຍສະເບົານີ້ ໂອ້ໂຫ ໜັກ ກຳລັງລຸກເດ້ນີ້. ຈັດໂຕສອງ ຂ້ອຍໂທໃຫ້ຂ້ອຍໄປສົ່ງສະໂລມ. ກິນເຫຼົ້າແລ້ວຈຶ່ງວ່າລຸກໄດ້ນີ້ ບໍ່ກິນເຫຼົ້າລຸກບໍ່ໄດ້. ໄປລອບນີ້ນາຍພານລອຍເບິດເລີຍ. ເຕັງໂຕຕຶງເບິດ. ໂຕຕຶງຫຼືໂຕຕຶກ? ແຕ່ວ່ານີ້ມີນາຍພານຂີ້ອາຍກໍມີໄດ໋ເວີຍ. ໄປລອບນີ້ລອຍ ນາຍພານລອຍເພິ່ນຢາກອາຍຈັກໜ້ອຍ. ອາຍຫຼືຢ້ານ? ເອີ ຢ້ານນັ້ນແຫຼະ ເຂົາເອີ້ນວ່າອາຍ. ເຫັນບໍ່ຕິ? ຢ່າເລີຍ. ເຫັນນ້ຳໃຫ້ລຸງຕົວະ. ໂອ້ ເອີ້ນລຸງໄປກ່ອນ. ຈະໄດ້ເມືອໄດ໋ນີ້. ຕາຍແລ້ວ. ຂອບໃຈແລ້ວມື້ນີ້ເດ້. ຈັກນ້ອງສາວເພິ່ນຊິມັກຈະບໍ່? ເອີ້ນລຸງ. ແກງໝາກໂມນີ້ ຂອບໃຈ ຂອບໃຈ. ເອີ ບໍ່ວ່ານະ. ອຳລາ FC ແດ່. ມີແຕ່ວ່າຄລິບນີ້ກໍຂໍຈົບພຽງເທົ່ານີ້ທຸກຄົນ. ຖ້າຕິດຕາມຄລິບຕໍ່ໄປ ຖ້າເບິ່ງຕິດຕາມເຮົາຍິງໝູຕໍ່ໄປນະ. ຖ້າເບິ່ງເຮົາເມົາຕໍ່ໄປອີກ. ແພດຍຸ້ຍເພິ່ນຈັດໃຫ້ແລ້ວມື້ນີ້. ໄປລອບໜ້າໃຫ້ແພດຍຸ້ຍຈັດໄປ. ຈັກແພດຍຸ້ຍຈັກພັນຮ້ອຍແລ້ວມື້ນີ້. ເອົ້າ ມອບຜູ້ເຈົ້າເດີ. ຈັດໃຫ້ FC ເບິ່ງໜ່ອຍຕິ ນາງຂ້າງໜ້າ. ຈັດຜູ້ສາວໜ່ອຍຕິເຮີ້ຍ. ສາວສ່ຳນ້ອຍບໍ່ມີບໍ່? ບໍ່ມີ ບໍ່ມີ. ເອີຍ ບໍ່ມີເນາະ. ບໍ່ມີນ້ອຍ. ບໍ່ມີນ້ອຍ.